ດຽວເຮົາໄປເອົາແລ້ວຕອນແລງເນາະ ເອົາ ດຽວໄປເອົາໄດ້ມື້ອື່ນຕອນແລງໄປເລີຍ ດຽວໄປເຊົ້ານີ້ພໍ່ເຖົ້າເຮົາມາຕອນແລງນີ້ ເຮົາໄປແລ້ວ ນຳໄປແລ້ວເມຍເດ້ ແລ້ວພໍ່ເຖົ້າບໍ່ໄດ້ບອກ ເຮົາບອກແລ້ວ ເຮົາໄປເອົາດອກ ໄປເອົາລູກເມຍຕ້ອງຢູ່ນຳກັນ. ມື້ວານນີ້ໄປ ມື້ວານນີ້ຕອນແລງນະ ໄປຢູ່ບໍ່ມື້ວານນີ້? ມື້ວານນີ້ເຮົາ ມື້ວານນີ້ແຫຼະເຮົາໄປ ຕອນແລງມື້ວານນີ້. ແມ່ນ. ຕອນພໍ່ເຖົ້ານະມາຕອນເຊົ້າ. ແມ່ນ ເຮົາໄປເອົາຕອນແລງ. ແລ້ວບັດນີ້ແຫຼະ ພໍໄປຮອດປຶບ ເມຍວ່າແນວໃດບາດນີ້? ເມຍວ່າບໍ່ເມືອ. ຢືນຢັນຄຳເກົ່າ ບໍ່ເມືອ. ບໍ່ເມືອ ເອົາຢ່າງດຽວ ບໍ່ເມືອ. ມາພີ່ນ້ອງເອີຍ ມາອັນຕໍ່ກັນອີກໜ້ອຍໜຶ່ງເນາະ ພໍດີ ໂອ້ຍ ລົ້ມຊະບໍ່ເນາະ ບາດນີ້ກ້ອງກໍໄດ້ ຂໍອະນຸຍາດເດີໂຕເດີ ນັ່ງຄຽງຂ້າງນຳແດ່ຈັກໜ້ອຍໜຶ່ງ ບໍ່ເປັນຫຍັງ ເນາະ ເອົາ ຂໍອະນຸຍາດໜີບໄມແດ່ຈັກໜ້ອຍໜຶ່ງ ໂອເຄ ເອົາ ພີ່ນ້ອງ ກ່ອນອື່ນເນາະ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນໃນຄລິບນີ້ ກໍພໍດີທາງບ່າວໂຕນກໍໄດ້ຖືໂອກາດວ່າຊັ້ນຊະ ໄດ້ມານັ່ງໂອ້ລົມ ຫຼືວ່າພູດຄຸຍກັບທາງພໍ່ຂອງບັກໄກ່ ໂດຍ ເນາະ ພໍ່ຂອງນ້ອງໄກ່ເພິ່ນແຫຼະ ວ່າຊັ້ນຊະ ພໍ່ຕູ້ ແລ້ວບັດນີ້ແຫຼະ ທາງບ່າວໂຕນຈະຖາມແດ່ໜ້ອຍໜຶ່ງເນາະ ກະ ໂດຍ ຫຼັງຈາກທີ່ທາງບ່າວໂຕນໄດ້ລົງຄລິບນັ້ນໄປ ກະເຫັນຢູ່ມື້ວານນີ້ ທາງບ່າວໂຕນມາມື້ວານນີ້ ແລ້ວກະເລີຍແວະເຂົ້າໄປຫາທາງນ້ອງຫຼອກແຄຫັ້ນ ແຕ່ກະອັນແນມມາເຫັນຄົນເຕັມຢູ່ ມີແຕ່ຜູ້ເຖົ້າເພິ່ນດອກ ພີ່ນ້ອງ ແບບວ່າ ໂດຍ ເພິ່ນມາຕຸ້ມມາໂຮມກັນນະ ໂດຍ ທີ່ມາມື້ວານນີ້ ແລ້ວກັບມື້ນີ້ນຳ ທີ່ຜູ້ໃຫຍ່ເພິ່ນມາຕຸ້ມມາໂຮມນັ່ງແອ່ນລົມກັນຢູ່ນີ້ ໂດຍ ແລ້ວບ່າວໂຕນຈະຖາມເລື່ອງອັນນີ້ກ່ອນພີ່ນ້ອງເອີຍ ທາງບ່າວໂຕນບໍ່ຮູ້ອີ່ຫຼີ ອັນໂຕ ອັນທີ່ວ່າພໍ່ນ້ອງໄກ່ເພິ່ນນີ້ ຫຼືວ່າພໍ່ໄກ່ນີ້ ທີ່ວ່າເມຍເພິ່ນໜີເມືອບ້ານ ແລ້ວກໍບໍ່ມາເລີຍ ໂດຍ ໂດຍ ຍັງບໍ່ເຫັນຢູ່ ເມືອຈັກມື້ແລ້ວຕຸ? ຈັກມື້? ຫ້າມື້ນີ້ບໍ່? ຫ້າມື້ແລ້ວ ໂດຍ ຫ້າມື້ແລ້ວລູກເອີຍ. ທາງບ່າວໂຕນຈະຖາມທາງພໍ່ຕູ້ນີ້ໜ້າຈະຮູ້ດີເນາະ ໂດຍ ແມ່ນລະ ເລື່ອງທີ່ມັນເກີດຂຶ້ນຫັ້ນນະ ແລ້ວກະ FC ກໍຊິໄດ້ຮູ້ນຳກັນ ເພາະວ່າຊ່ວງເບິ່ງໜຶ່ງນີ້ ຄືເຫັນຈັ່ງວ່າມຸກຂະມຸມເຮັດໄຮ່ເຮັດສວນຢູ່ນຳກັນຢູ່ຫັ້ນນະ ແມ່ນ ແລ້ວມັນເປັນແບບໃດມາແບບໃດຕຸ ເວົ້າສູ່ເຮົາຟັງເບິ່ງກ່ອນຈັກໜ້ອຍໜຶ່ງ ໂດຍ ໂດຍ ເລື່ອງມັນເກີດແບບໃດ ລາວຄືຈັ່ງວ່າໄດ້ໜີປະຜົວ ໂດຍ ໂດຍ ບໍ່ເປັນຫຍັງລູກ ເພາະວ່າພໍ່ຕູ້ນີ້ຊິເລົ່າເລື່ອງໃຫ້ລູກຟັງ ໂດຍ ໃຫ້ຜູ້ໃຫຍ່ໃຈດີເພິ່ນຟັງນຳ ໂດຍ ແຕ່ເວົ້າກະ ຄັນຖ້າສົມມຸດວ່າຕົວໃດມັນເວົ້າບໍ່ໄດ້ກະບໍ່ຕູ້ ບໍ່ເວົ້າກະໄດ້ເດີ ໂດຍ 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 ດຽວນີ້ຫັ້ນ ດຽວນີ້ກໍມັນລູກເອີຍ ເພາະວ່າແມ່ນາຍເພິ່ນຫັ້ນເປັນໄຂ້ ແລ້ວຊວນພໍ່ບັກໄກ່ນັ້ນໄປຢາມ ໂດຍ ແລ້ວໄປຢາມນັ້ນໄປຕອນເຊົ້ານັ້ນກະ ພໍດີຕອນແລງລະຊິກັບເມືອ ກັບມາເຮືອນ ແຕ່ວ່າຊວນເພິ່ນລະເພິ່ນບໍ່ມານຳ ທາງຜູ້ຜົວນະຊວນເມຍ ໂດຍ ແລ້ວເມຍບໍ່ກັບມານຳບາດ ບໍ່ກັບມານຳ ບໍ່ ເຮົາບໍ່ກັບແລ້ວ ເຮົາຊິຢູ່ນີ້ ເມຍນະໃຫ້ຄຳຕອບຜົວແນວນີ້ ໂດຍ ບັດນີ້ລະຜົວລະຄິດວ່າຍັງລົມຍັງແອ່ນນຳລູກນຳຫຼານເພິ່ນ ນຳພໍ່ນຳແມ່ເພິ່ນ ລະໃຫ້ຢູ່ກ່ອນ ໂດຍ ລະແຈ້ງມາລະ ພໍ່ໄກ່ນີ້ບັດຢາກເຮັດວຽກເຮັດງານລະມາເອົາຄືນ ລະມາເອົາລະເພິ່ນວ່າ ໂອ້ຍ ເຈົ້າໄປເອົາ 10 ເທື່ອ ຂ້ອຍບໍ່ໄດ້ມາແລ້ວວ່າ ທາງຜູ້ເມຍຕອບໃຫ້ແນວນີ້ ໂດຍ ແມ່ນແຫຼະລູກເອີຍ ເອົາ ຊ່າງວ່າ ບັດນີ້ລະຜົວນັ້ນຖາມວ່າເຫດຜົນຕົວໃດ ບັດກິນຢູ່ນີ້ເຮົາວ່າຊິໄປຢາມຄົນໄຂ້ ບັດເຈົ້າບັດບໍ່ມາເລີຍ ເຫດຜົນຕົວໃດວ່າ ເຫດຜົນແນວໃດກໍຢ່າ ແຕ່ມາເວົ້າຢູ່ເຮືອນພໍ່ເຮືອນແມ່ຂ້ອຍນີ້ ເອົາເຖົ້າແກ່ນັ້ນ ແຕ່ວ່າເລື່ອງພໍ່ຕູ້ນີ້ກໍບໍ່ຮູ້ນຳລູກ ບໍ່ຮູ້ເລື່ອງລາວຫຍັງ ແຕ່ວ່າທຳມະດາມັນ ຖ້າວ່າຜິດພາດຫຍັງກັນນຳລູກນຳຜົວກໍຕ້ອງແຈ້ງໃຫ້ພໍ່ຕູ້ຮູ້ ແມ່ຕູ້ຮູ້. ບໍ່ພໍໃຈໃນເລື່ອງໃດ ໂດຍ ບໍ່ພໍໃຈເລື່ອງໃດກໍໃຫ້ລາຍງານມາ ໂດຍ ແລ້ວຜົນສຸດທ້າຍນີ້ລູກໃພ້ລະບໍ່ໄດ້ເວົ້ານຳເລີຍ ມີແຕ່ຊວນວ່າ ຮູ້ວ່າເອົາໄປຢາມຄົນໄຂ້ຢູ່ບ້ານເຂົານັ້ນ ເຮືອນຫຼັງນັ້ນ ມັນຕູ້ ແລ້ວຜົນສຸດທ້າຍລະມາຢູ່ເລີຍນະ ກໍອັນນີ້ແຫຼະຈຶ່ງ ເຖົ້າແກ່ອ້າຍນ້ອງເພິ່ນມາລວມກັນຢູ່ມື້ນີ້ ແລ້ວປຶກສາຫາລືເຮັດແນວໃດ ແລ້ວເປັນແນວນີ້ອີກ ໃຫ້ພໍ່ບັກໄກ່ນີ້ຈຳເປັນພະຍາຍາມວ່າ ມື້ອື່ນຫຼືມື້ຮື ໃຫ້ໄປເອົາອີກ ໃຫ້ມາຊວນອີກ ໄປຕາມເມຍອີກ. ໂດຍ ຖ້າວ່າຊວນບໍ່ມາ ຖາມເບິ່ງນີ້ ຈິດໃຈຂອງເມຍນີ້ມັນເປັນແນວໃດ? ນັ້ນນາລູກເອີຍ. ບໍ່ມີບັນຫາວ່າຊິຜິດພາດໃນນີ້ແນວນັ້ນ ຫຼືວ່າຈາເຕະຈາຕີ ບໍ່ມີ. ແຕ່ວ່າແນວນັ້ນແຫຼະ ພໍ່ຕູ້ຕາມສັງເກດ ແຕ່ວ່າຜົວລາວກໍບໍ່ໄດ້ຮ້າຍ ບໍ່ໄດ້ຄຽດຫຍັງ ບໍ່ໄດ້ເວົ້າຫຍັງ ມີແຕ່ເຮັດກໍບໍ່ເຮັດ ມີແຕ່ເຮັດກໍເຮັດ ປູກກ້ວຍປູກຫຍັງກໍແລ້ວແລ້ວເດ້. ນັ້ນແຫຼະ ເຮົາກໍຍັງວ່າເຫັນຄືຈັ່ງວ່າປູກກ້ວຍປູກຫຍັງອີ່ຫຍັງກັນຢູ່ຫັ້ນນະ. ໂດຍ ຕັດຫຍ້າກ້ວຍແລ້ວແລ້ວ. ແຕ່ວ່າຄືພໍ່ຕູ້ແມ່ຕູ້ນີ້ກໍຊິອີງໃສ່ລູກໃພ້ ແລ້ວກໍລູກ ແລ້ວຜົນສຸດທ້າຍມັນເປັນນີ້ ພໍ່ຕູ້ກໍບໍ່ຮູ້ນຳລູກ. ຈັກເປັນແນວໃດ ຈັກຜິດພາດແນວໃດ ຈັກເພິ່ນບໍ່ພໍໃຈກັນເລື່ອງໃດ ຈັກ ໂດຍ ຈັກທັງຜົວເຮັດຫຍັງຜິດຕິ. ໂດຍ ໂດຍ. ແຕ່ວ່າຄວາມຈິງນັ້ນ ພໍ່ຕູ້ຄິດວ່າບາງເທື່ອກໍຜິດອີ່ຫຼີ. ບາງເທື່ອກໍບໍ່ຜິດ ແຕ່ວ່າຕາມພໍ່ຕູ້ສັງເກດວ່າບໍ່ໄດ້ຜິດຫ້ອງທ້ອງຖຽງຫຍັງກໍນະ. ເພາະວ່າຕາມທີ່ພໍ່ຕູ້ລາວເວົ້າມານີ້ ກໍທາງເມຍນັ້ນຢາກເມືອເບິ່ງຄົນບໍ່ສຳບາຍຢູ່ໃນບ້ານນັ້ນແຫຼະເນາະ. ໂດຍ ໂດຍ. ຊວນຜົວເມືອ. ໂດຍ. ພໍຜົວພາເມືອແລ້ວ ຮອດຕອນແລງແລ້ວຜົວຊວນມາ. ໂດຍ. ແລ້ວເມຍນະບໍ່ມາ ບໍ່ມາ ທາງຜົວກໍໄດ້ກັບມາກ່ອນ. ໂດຍ ໂດຍ. ແລ້ວບັດນີ້ຄິດວ່າຍັງອັນ ຍັງຢູ່ຫຼິ້ນກ່ອນ ຍັງຢູ່ຫຼິ້ນກ່ອນ ຍັງຢູ່ນຳພໍ່ນຳແມ່ກ່ອນ ອີ່ຫຍັງປະມານນີ້ນະ. ໂດຍ ທາງຜູ້ຜົວກໍເລີຍມາກ່ອນ. ໂດຍ. ແລ້ວຕື່ນມາຕອນເຊົ້າ ແລ້ວກໍທາງຜົວນີ້ໄປຮັບເອົາອີກ. ໂດຍ. ເພາະວ່າຢາກໄປຮັບເອົາເມຍມາ ແລ້ວກໍຊິໄດ້ປູກກ້ວຍປູກຫຍັງ ເຮັດວຽກເຮັດຫຍັງເຮັດງານໃຫ້ມັນແລ້ວ. ໂດຍ ໂດຍ. ໃຫ້ຊ່ອຍກັນນະພີ່ນ້ອງ. ແມ່ນ. ແຕ່ທາງເມຍເລີຍໃຫ້ຄຳຕອບວ່າ ໂດຍ ບໍ່ມາ ບໍ່ມາ. ເຈົ້າມາຕາມ 10 ເທື່ອກໍບໍ່ເມືອ ບໍ່ເມືອ. ແນວໃດກໍໃຫ້ສືບສວນຢູ່ເຮືອນ ອັນເຮືອນຫຼັງນັ້ນ ເຮືອນພໍ່ເຮືອນແມ່ຂອງເມຍນັ້ນ. ແລ້ວເນາະພີ່ນ້ອງເອີຍ ເພາະວ່າທັງບໍ່ຕູນເຂົ້າມາແຕ່ລະເທື່ອກໍເຫັນຄືຈັ່ງວ່າຢູ່ນຳກັນລະລ່ອງລະລ່ອງຢູ່ນະ. ມີຫຍັງກໍຄືວ່າຊ່ອຍກັນເຮັດ ຊ່ອຍກັນກິນຢູ່ ຊ່ອຍກັນສ້າງຢູ່ຫັ້ນນະ. ໂດຍ ແມ່ນ. ຖ້າວ່າໃນກໍລະນີແບບຊີ້ນີ້ ມັນຊິວ່າຈັ່ງໃດພີ່ນ້ອງ ນີ້ໄປອີກແງ່ມຸມໜຶ່ງກໍ ຖ້າວ່າພໍ່ນ້ອງໄກ່ເພິ່ນອອກນອກลู่ນອກທາງ ຫຼືວ່າໄປຄົບແສກຄົບຊາວ ກໍວ່າໄປອີກກໍລະນີໜຶ່ງເນາະ. ແມ່ນ. ແຕ່ວ່າອັນນີ້ພັດ ແມ່ນ ຄືບໍ່ຄ່ອຍເຫັນນະ ກໍຊິວ່າ ບໍ່ມີ ບໍ່ມີໂຕນັ້ນ. ແຕ່ວ່າໃນການສົງໄສ ຂັ້ນຕໍ່ໄປກໍບໍ່ຈັກແລ້ວ. ສົງໄສເອົາ ເພາະວ່າຢ້ານແຕ່ວ່າ ຄັນຖ້າວ່າຄວາມສົງໄສນີ້ ໝາຍຄວາມວ່າລູກໃພ້ນີ້ບໍ່ຢາກຢູ່. ແຕ່ວ່າຄວາມຈິງກໍພົວພັນນຳຜູ້ນີ້ຜູ້ນັ້ນບໍ່ມີໂດຍ. ເພິ່ນກໍບໍ່ໄດ້ເລົ່າ ກໍເອົາ ເວົ້າງ່າຍໆ ຍົກຕົວຢ່າງ ຖ້າສົມມຸດວ່າເອະໃຈເນາະ ຫຼືວ່ານູ້ນນີ້ນັ້ນ ແລ້ວກໍຖ້າວ່າມັນບໍ່ມ່ວນຈິດມ່ວນໃຈ ກໍມາໂອ້ລົມນຳກັນໄດ້ເນາະ. ໂດຍ ຄືທາງພໍ່ຕູ້ເນາະ ໃດໆ ມັນບໍ່ຄັກບໍ່ແນ່ແຫຼະ ທາງພໍ່ບັກໄກ່ເຮັດແນວນີ້ເນາະ. ໂດຍ ແມ່ນ. ເບິ່ງແນວນີ້ຫຍັງປະມານນີ້ເນາະ. ໂດຍ. ແຕ່ພໍ່ຕູ້ກໍຜູ້ເປັນພໍ່ນີ້ກໍຊິແລະໂອ້ລົມນຳຢູ່. ໂດຍ. ແຕ່ວ່າ ແຕ່ວ່າ ບ້ານນີ້ບັດ ຄືພໍ່ຕູ້ເວົ້າຫັ້ນແຫຼະລູກເອີຍ ຖ້າວ່າມັນມີຄວາມຜິດ ກໍຕ້ອງມີແຈ້ງການໃຫ້ພໍ່ຕູ້ແມ່ຕູ້. ອັນໃດທີ່ສິ່ງທີ່ບໍ່ພໍໃຈຫັ້ນນະ ພໍ່ຕູ້ຄິດແນວນັ້ນ. ແຕ່ວ່າດຽວນີ້ພໍ່ຕູ້ແມ່ຕູ້ກໍບໍ່ຮູ້ນຳເດ້ລູກເອີຍ. ມີແຕ່ຮູ້ຈັກວ່າລູກລາຍງານວ່າ ໂອ້ຍ ເມຍຂ້ອຍບໍ່ໄດ້ມາແລ້ວ ສາເຫດແນວໃດຈຶ່ງບໍ່ມາ ວ່າບໍ່ຢາກມາ ເນາະ ຊ່າງເປັນແທ້. ແຕ່ວ່າພໍ່ຕູ້ແມ່ຕູ້ກໍຊິຍອມນຳແລ້ວ ຍອມບໍ່ຮູ້ຈັກເລື່ອງຜິດ. ຄັນຮູ້ຈັກເລື່ອງຜິດນີ້ຊິໄກ່ເກ່ຍໃຫ້. ຍັງຫາຕົ້ນປາຍສາເຫດຍັງບໍ່ພໍ້ຢູ່. ໂດຍ ໂດຍ ແມ່ນ. ວ່າເມຍນີ້ບໍ່ພໍໃຈໃນສິ່ງໃດຈຸດໃດ. ໂດຍ ແມ່ນ. ທາງຜົວນີ້ເນາະ. ໂດຍ. ອັນນີ້ກໍບາງເທື່ອມີເວລາມື້ອື່ນຫຼືມື້ຮືກໍໃຫ້ພໍ່ໄກ່ນີ້ໄປນຳຄືນ. ໃຫ້ໄປຕາມເອົາເມຍອີກຮອບໜຶ່ງ. ໂດຍ. ໄປຖາມວ່າເປັນຫຍັງຈຶ່ງວ່າເຈົ້າບໍ່ມາ ເຫດຜົນຕົວໃດໃຫ້ເຈົ້າສະເໜີມາ. ໂດຍ. ເວົ້າໄປແນວນັ້ນແຫຼະ ພໍ່ຕູ້ຊິບອກເຂົາຫັ້ນນະ ບອກລູກ ຊິສັ່ງຄວາມໄປ. ໂດຍ ແມ່ນແຕ່ເທົ່ານັ້ນແຫຼະ ພໍ່ຕູ້ກໍໄດ້ ຄັນວ່າຮູ້ນຳຊິ ໄຄແນ່. ໂດຍ. ເລື່ອງລາຍມັນ ສາເຫດມັນນີ້ແນວນັ້ນ ໄຄ. ແລ້ວທາງພໍ່ຕູ້ກໍໄດ້ຖາມຢູ່ບໍ່ ທາງລູກຊາຍນີ້? ຖາມວ່າ ເພິ່ນວ່າບໍ່ໄດ້ຜິດຫຍັງ. ອໍ ມີແຕ່ວ່າ ຂ້ອຍກໍຢູ່ນຳກັນ ມີແຕ່ວ່າເມຍນັ້ນພາໄປຢາມຄົນໄຂ້ ນາຍມັນໄຂ້ວ່າ ແມ່ຍ່າມັນໄຂ້ ຢູ່ເຮືອນຕະຫຼອດ ລ້ຽງລູກ ຜົນສຸດທ້າຍໄປຢາມແລ້ວ ຕອນແລງມາແລ້ວກໍບໍ່ມານຳ ຊວນມາກໍບໍ່ມາ ບັດມື້ອື່ນອີກ ພໍ່ໄກ່ນີ້ກໍໄປນຳອີກ ນຳກໍບໍ່ມາ ບໍ່ຢາກມາວ່າ ໄປໄດ້ເຮົາກໍບໍ່ຈັກຄືກັນລູກເອີຍ ເບິດເທົ່ານັ້ນເນາະ ໂດຍ ອໍ ຍອມຄືກັນແຫຼະ ຍອມນຳລູກໃຜ ບໍ່ຈັກ ຄັນວ່າຮູ້ຈັກເລື່ອງລາຍມັນນີ້ແນວນັ້ນ ມີຄວາມຂັດຂ້ອງໝອງໃຈ ພໍ່ຕູ້ຊິໄດ້ໄກ່ເກ່ຍໃຫ້ແລ້ວບໍ່ແລ້ວກໍບໍ່ຈັກ ໂດຍ ຍັງມີອ້າຍມີນ້ອງອີກ ປຶກສາຫາລື ອັນນີ້ລະບໍ່ຈັກເລື່ອງລາຍຫຍັງກໍບໍ່ຈັກຄືກັນ ມີແຕ່ວ່າບໍ່ຢາກມາເຮືອນຜົວ ແລ້ວກໍຍອມຄືກັນແຫຼະ ຄືເຖິງວ່າຢູ່ນຳກັນມາຈັກປີແລ້ວລະ ເອົາກັນມາ ໂອ້ຍ ແຕ່ປີ 2003 ບໍ່ 2011 2011 ເອີ 2011 ມັນຈະເກືອບ 4 ປີ 5 ປີແລ້ວເລີຍ ປີ 2011 ແມ່ນບໍ່ຕຸ? ເອີ ແມ່ນແຫຼະ ປີ 2011 ນີ້ມັນກໍ ໂອ້ 10 ປາຍໄດ້ເດ້ນີ້ 2021 ນະ 2000 ອໍ ປີ 2021 ເອີ ມີແຕ່ 3 ປີ 21 22 23 24 25 26 ປີນີ້ ແຕ່ວ່າຢູ່ນຳກັນ 4-5 ປີເນາະ ແມ່ນ ປະມານນີ້ 4-5 ປີແຫຼະ ພໍ່ຕູ້ກໍງົງຄືກັນແຫຼະ ຈັກແນວໃດ ຄັນບໍ່ຮູ້ຈັກເລື່ອງລາຍນີ້ ຍັງຊິເອົາອ້າຍເອົານ້ອງປຶກສາກັນ ອັນນີ້ລະບໍ່ຈັກເລີຍ ມີແຕ່ໄປແລ້ວກໍໄປບໍ່ມາເລີຍ ເອີ ມັນໂດດຍາກນຳເດ້ເນາະ ຍາກນຳແຫຼະ ເວົ້າບໍ່ໄດ້ຄືກັນ ຢູ່ນຳກັນແຮງກະແຕກແອ່ນ ອັນນີ້ກໍບໍ່ໄດ້ຢູ່ນຳພໍ່ຕູ້ແມ່ຕູ້ ຄັນວ່າໄດ້ຢູ່ນຳພໍ່ຕູ້ແມ່ຕູ້ກໍມີການຕິອີກວ່າບໍ່ດີແມ່ຕູ້ ບໍ່ດີພໍ່ຕູ້ ໂດຍ ອັນນີ້ກໍສອງຜົວເມຍຢູ່ນຳກັນ ມີແຕ່ລ້ຽງລູກສອງຄົນ ກໍຍັງບໍ່ຖືກ ກໍບໍ່ຈັກແນວເວົ້າຄືກັນ ພໍ່ຕູ້ກໍຍອມນະ ໂອ້ຍ ເນາະ ແລ້ວວັນນີ້ລະເພິ່ນອັນນັ້ນບໍ່ ເພິ່ນອັນເອີ້ນຜູ້ໃຫຍ່ທາງນັ້ນມາຄຸຍກັນບໍ່ ຫຼືວ່າແນວໃດ? ເອີ ເມື່ອວານນີ້ນະ ພໍ່ນີ້ແລ້ວ ໃຫ້ເພິ່ນມາຖາມພໍ່ໄກ່ນີ້ ເປັນເລື່ອງລາຍແນວໃດ ທີ່ເມຍເຈົ້າບໍ່ມານະ ແລ້ວເພິ່ນມາລົມ ເພິ່ນຖາມວ່າ ເຮົາກໍງງກັນ ເຮົາບໍ່ໄດ້ຜິດຫຍັງກັບລູກກັບເມຍ ແຕ່ວ່າຊວນ ເມຍຊວນວ່າໄປຢາມແມ່ນາຍເປັນເຈັບເປັນໄຂ້ ແລ້ວຜົນສຸດທ້າຍບໍ່ມາເລີຍ ກໍບໍ່ຈັກຄືກັນ ເພິ່ນວ່າ ອັນນັ້ນນະລູກເອີຍ ມັນໂດດເນາະ ຊິວ່າແນວໃດ ມັນໂດດ ໂອ້ຍ ພີ່ນ້ອງເອີຍ ເຫັນຢູ່ຕະຫຼອດນັ້ນນະ ກໍຊິວ່ານະ ໂດຍ ໂດຍ ອັນນັ້ນວ່າເມືອແບບກະທັນຫັນເລີຍເນາະ ໂດຍທີ່ບໍ່ຮູ້ສາເຫດນີ້ ມັນກໍຍາກຄືວ່າ ຍາກວ່າບໍ່ຮູ້ສາເຫດ ຄັນວ່າຮູ້ນີ້ ໂອ້ ໃຄແນ່ ຍັງມີອ້າຍ ຍັງມີນ້ອງ ແລະ ញ៉າប៉າວ ແຊມອາຍ ຄືປ້າຊ່ວຍອອນ ລັດເກີໄນ ເພິ່ນປະນາວປາ ເດປ້າລັດຈັກ ອັນນີ້ ມາພີ້ອ້າຍ ມານີ້ ພໍດີ ມານັ່ງຄຽງຂ້າງ ຢາກຊ່ອຍເລີຍລະວ່າມື້ໃດເຈົ້າພາໄປ ທີ່ຮູ້ຈັກບໍ່ໄດ້ລະ ເຮົາບອກແຖວແຂມາໂທ ເຮົາມາສົ່ງໃຫ້ດອກ ເປັນຫຍັງຄືຍ່າງຢູ່ເກວຢູ່ເກວ ຂຸດ ຂຸດໜໍ່ກ້ວຍລົ້ມ ຂໍ້ແຂ້ງບວມ ຂໍ້ແຂ້ງກະລຸຍບໍ່? ແມ່ນ ເອີ ຊ່າງວ່າແຕ່ບາດນີ້ເນາະ ເອົາ ພໍດີລະ ກໍເປັນໄປໄດ້ ມານັ່ງຄຽງຂ້າງທາງພໍ່ຕູ້ແດ່ຈັກໜ້ອຍ ມາ ມາໄດ້ຢູ່ບໍ່? ມາ ພໍດີລະ ພໍທາງອ້າຍມີລາວພໍດີ ພີ່ນ້ອງເອີຍ ເບິ່ງບໍ່ຕູນ ເບິ່ງມຸມກ້ອງກ່ອນ ມາ ຂຶ້ນມານັ່ງຄຽງຂ້າງພໍ່ຕູ້ແດ່ຈັກໜ້ອຍ ໂອ້ຍ ເອີ ໂອ້ຍເນາະ ພີ່ນ້ອງເອີຍ ໂອເຄ ນັ້ນແຫຼະ ນັ່ງລົງໂລດໄດ້ ໂອເຄ ພໍດີ ໂອ້ຍ ຂໍ້ກໍຈົນບວມເລີຍເນາະ ຂຸດໜໍ່ກ້ວຍຊັ້ນບໍ່? ແມ່ນ ຖືໜໍ່ ເຮົາໃສ່ໜໍ່ຢູ່ນີ້ປະມານເຈັດແປດໜໍ່ ແບກຫຼາຍ ແບກຫຼາຍ ພະລາດລົ້ມບາດນີ້ ເຮົາບໍ່ຈັກວ່າຂຸມນ້ອຍໆ ຊ່ຳນີ້ນະ ເອີ ໄປລົ້ມຂຸມມັນບໍ່? ແມ່ນ ບໍ່ໄດ້ເອົາ ບໍ່ໄດ້ເອົານັ້ນຫົ່ມບໍ່? ບ້ານຊົນນະ ຫົ່ມອັນນັ້ນນະ ບໍ່ ເອົາ ອັນນີ້ນະ ໃບຍາວໆ ບ້ານຊົນນະ ເນາະຕຸ ຕາເວັນເຮົາລົ້ມ ເຮົາບໍ່ຈັກເຈັບເດ້ ມັນບໍ່ຂຶ້ນ ໂອ້ ແນວມັນແລກໆ ມື້ອື່ນມື້ຮືຂຶ້ນ ມື້ນີ້ມັນບໍ່ຂຶ້ນ ບໍ່ເຈັບ ມື້ອື່ນມັນເຮົາຮູ້ຈັກ ມັນມື່ນໝົດນີ້ ເອົ້າ ເຮົາຄິດວ່າ ໂອ້ ເຮົາລົ້ມ ຕອນເຮົາລົ້ມເຮົາເຈັບຢູ່ ເອີ ມັນບໍ່ຂຶ້ນ ແຕ່ຍັງເຈັບ ບໍ່ເຈັບປານໃດ ຍັງເຮົາຂຸດໜໍ່ກ້ວຍ ຍັງເຮົາໄປເຮັດວຽກ ແຕ່ມື້ອື່ນມື້ຮືແນວ ໂອ້ ມັນຂຶ້ນເລີຍນີ້ ໂອ້ ຄັນບໍ່ຈັດບໍ່ໄດ້ ໄປຢາມເມຍຈົນຢຽບເຫຼັກລົດບໍ່ໄດ້ ເນາະ ອາຈານ ພີ່ນ້ອງເອີຍ ເອົາ ກໍພໍດີແຫຼະ ພໍດີທາງເຮົາກໍໄດ້ຖາມທາງພໍ່ຕູ້ເມື່ອກີ້ ແຕ່ວ່າເປັນແນວໃດຕູ້ເອີຍວ່າ ເລື່ອງລາວທາງລູກໃພ້ທີ່ໜີເມືອບ້ານເມືອຊ່ອງ ຫຼືວ່າຜູ້ໃດມາຢູ່ແລ້ວວ່າຊັ້ນ ມັນ ເປັນແນວໃດວ່າ ກໍໄດ້ນັ່ງໂອ້ລົມຖາມທາງພໍ່ຕູ້ນຳແດ່ ທາງພໍ່ຕູ້ກໍບໍ່ຄ່ອຍຮູ້ປານໃດ. ກໍພໍດີລະ ມີແຕ່ວ່າທາງບ່າວຕູນຈະຖາມທາງອ້າຍມີ ຜູ້ເປັນຜົວນີ້ ໃຫ້ເລົ່າໃຫ້ຟັງນຳກັນອີກຮອບໜຶ່ງ ທີ່ມາທີ່ໄປມັນເປັນແບບໃດ ຄືຈັ່ງວ່າພາເມຍເມືອຢາມແມ່ລະພັດບໍ່ກັບມາ. ໂດຍ ແມ່ນລະ ເນາະ ມັນບໍ່ຄັກບໍ່ແນ່ໃນໝ່ອງໃດ ມັນບໍ່ງາມບ່ອນໃດຫັ້ນນະ ພີ່ນ້ອງເອີຍ. ທາງຜູ້ຜົວກໍຍັງງົງຢູ່ ວ່າເມຍເປັນແນວໃດ ຄືຈັ່ງວ່າບໍ່ມາວ່າຊັ້ນເນາະ. ແມ່ນ. ແລ້ວມັນ ເອົາ ຂໍອະນຸຍາດເດີ ບາດນີ້ ນັ່ງລົດ ອ້າຍ ນັ່ງລົດ ນັ່ງລົດ ດຽວນັ່ງຂ້າງໆນີ້ກໍໄດ້ ບໍ່ເປັນຫຍັງ. ຖາມເຈົ້າໂຕເລີຍບາດນີ້ ທາງອ້າຍບຸນມີນີ້ແຫຼະ ພີ່ນ້ອງເອີຍ ພໍ່ນ້ອງໄກ່ເພິ່ນ ເຫດໃດຄືຈັ່ງວ່າທາງຜູ້ເປັນເມຍຄືຈັ່ງວ່າເມືອແລ້ວ ຈັ່ງວ່າບໍ່ຢາກມາ ບໍ່ພໍໃຈໃນໂຕເຈົ້າສ່ວນໃດ? ເຈົ້າເຮັດຫຍັງຜິດ? ແຕ່ກົກບໍ່? ເວົ້າມາໃຫ້ຟັງເບິ່ງ. ແບບນີ້ ເຮົາ ລາວຢູ່ເຮືອນ ເຮົາລະໄປປູກກ້ວຍສອງສາມມື້ແລ້ວ ຂຸດຂຸມ. ໂດຍ. ຂຸດຂຸມລະປະມານສອງມື້ສາມມື້ ລາວວ່າ ເອີ ໄປຢາມພໍ່ເຖົ້າແມ່ເຖົ້າ. ເຮົາວ່າ ເອີ ກະເທີນເຮົາຂຸດໜໍ່ກ້ວຍແລ້ວ ເຮົາກໍເຮັດເຊົ້າ ເຮັດມື້ຜູ້ດຽວ ເຮົາກໍຮູ້ ເຈົ້າວ່າເຈົ້າກໍຮູ້ນະ ຄັນສອງຄົນກັບເຈົ້າມັນໄຄແນ່ ເຮົາກະເທີນ ເຮົາກໍເຮັດກ່ອນສອງສາມມື້ ຢ່າໄປຢາມ ບໍ່ຍາກດອກ ໄປຢາມ ເຮົາໄປຢາມ ກໍຢູ່ນຳແມ່ນຳພໍ່ ເຮົາໄປຍາມໃດກໍໄປ ເຮົາບໍ່ໄດ້ເຮັດ ລາວຊ່ອຍ. ໂດຍ. ນີ້ເຮົາກໍແຍກໄດ້ ເຈົ້າຮູ້ ເຮົາກໍທຸກຍາກຢູ່ 3-4 ປີແລ້ວ. ເຮົາວ່າມື້ອື່ນມື້ຮືຊິໄປນະ ເຮົາກະເທີນໜໍ່ແລ້ວ ປະແລ້ວມັນແຫ້ງ ມັນແຫ້ວໝົດ ມັນຫ່ຽວໝົດແລ້ວ ມັນຕາຍ ມັນບໍ່ໄດ້ ເຮົາບອກກະເທີນມື້ດຽວເຮົາເຮັດ ຊິເວົ້າ ເຮົາວ່າຈະໄປມື້ນີ້ ເຮົາກໍໄປແລ້ວ ສອນເມຍກັບລູກກໍໄປແລ້ວ ເຮົາເອົາໃຈຊ່ຳນັ້ນແຫຼະ. ປະໜໍ່ກ້ວຍ ປະຂຸມແຫຼະ. ມີແຕ່ຂຸມໄກ່ນັ້ນ ທາງໜໍ່ກ້ວຍມັນແຫ້ວ ຈາກນັ້ນກໍໄປສົ່ງເມຍ ສົ່ງເມຍບໍ່ຮອດ ຮອດເຮືອນພໍ່ເຖົ້ານະ ກິນເຂົ້າກ່ອນ. ກິນເຂົ້ານຳເຂົ້ານຳເມຍ ແລະເມຍເຮັດກິນນະ. ໂດຍ. ພໍ່ເຖົ້າກໍໄປໄຮ່ ແຕ່ເຮົາບໍ່ຄິດວ່າເມຍຈະຢູ່ ຫຼືເມືອເຮືອນຫຼັງ ເຮົາບໍ່ຄິດ ເຮົາມີແຕ່ໄປຢາມພໍ່ເຖົ້າເປັນເຈັບເປັນໄຂ້ນະ. ໂດຍ. ແລ້ວກິນເຂົ້າແລ້ວເຮົາໄປຢາມ ເວົ້າ ກໍເວົ້າ ເຮົາຄິດເອົາປົກກະຕິຄືແຕ່ກີ້ແຫຼະ ເຮົາບໍ່ຮູ້ເລື່ອງຫຍັງ ມີແຕ່ມ່ວນກັບໄປ ບໍ່ຮູ້ຫຍັງນະ. ແລ້ວວັນນີ້ເມື່ອຍຢູ່ແລ້ວ ເຮົາວ່າເຮົາໄປກັບ ພາລູກກັບເມືອ ວ່າໜ້າກໍເຈັບໄຂ້ ເຮົາ ລາວມາຂ່າວ ເຮົາມາອີກ. ເພິ່ນລະວ່າ ໂອ້ ບໍ່ກັບອີກ ເຮັດໄດ້ກໍບໍ່ກັບ. ໂອ້ ບໍ່ກັບອີກ. ງົງເລີຍທາງນີ້. ເຮົາກໍງົງ ແລ້ວບໍ່ກັບ ມີເລື່ອງໃດບອກວ່າພໍ່ແມ່ເຮົາກັບໝໍຊື່ກັບອ້າຍເຮົາກໍມີຢູ່ ແມ່ນເຮົາຢູ່ຜູ້ດຽວ. ຕ້ອງມີແລ້ວ ນອນເຮັດດອງແຕ່ງດອງກໍຍັງຫາພໍ່ຫາແມ່. ໂດຍ. ຍາມຜິດກໍບອກເຂົາກ່ອນ ຍັງມີຢູ່ເຮືອນ ມີພໍ່ມີແມ່. ຜິດລູກກໍບອກພໍ່ ພໍ່ເອີຍ ລູກເຈົ້າເຮັດຢູ່ນີ້ ມັນບໍ່ຖືກເດີ ຖືກ ໃຫ້ສັ່ງສອນແດ່ ຄັນເຮັດສອງເທື່ອ ເຮົາຈະເມືອ ບໍ່ໄດ້ບອກອີກເດ້. ລາວວ່າແນວໃດກໍບໍ່ເມືອແຫຼະ. ອ້າວ ເຮົາວ່າມັນຄ່ຳແລ້ວເດ້ນີ້ເດ້ ເຮົາຄິດວ່າລາວຢອກນະ ເຈົ້າເມືອ ເຮົາບໍ່ຢາກເມືອ. ເມຍເວົ້າຫັ້ນເດ້. ແມ່ນ. ໂອ້ ແນວໃດບໍ່ຢາກເມືອນີ້. ເບິ່ງໃນຕູ້ເລີຍ ຂໍອະນຸຍາດ ອັນໄມ້ນີ້ຈັກໜ້ອຍ. ເອົາ ຟັງນຳອ້າຍລາວເວົ້າຈັກໜ້ອຍໜຶ່ງພີ່ນ້ອງ. ໂອເຄ. ເຮົາວ່າແນວໃດບໍ່ຢາກເມືອ ບໍ່ຢາກເມືອແຫຼະ ເຈົ້າເມືອແຫຼະ. ອ້າວ ເຮົາເມືອແລ້ວບັດນີ້ນະ. ໂດຍ. ເມືອບັດນີ້ເຮົາວ່າ ເອົານີ້ໆກ່ອນ ຝົນຕົກ ເອົາເມືອໄດ້ ພາລູກເມືອໄດ້ ຈັກໜ້ອຍຝົນຮຳຕາມທາງ ມັນຍາກນະ ເຮົາລູກນ້ອຍ ແມ່ນວ່າເຮົາມີຜູ້ໃຫຍ່ ໄຄແນວໜຶ່ງສອງມາ ມັນເຊົາໆແລ້ວ ພໍ່ເຖົ້າແມ່ເຖົ້າມັນວ່າງແລ້ວ ເປັນໄຂ້ທະນາໃຫ້ລາວເຂົານີ້ ເພິ່ນວ່າຢາກເມືອ ໂອ້ຍ ເຮົາກໍເມືອແລ້ວບັດນີ້ ເຮົາບໍ່ຢູ່ແລ້ວ ແນວເຮົາບໍ່ຄິດ ຍັງເມຍຢູ່ໆ ບໍ່ຄິດເລື່ອງຫຼາຍຫຍັງ. ໂດຍ. ອີ່ຫຼີ ບໍ່ຄິດອີ່ຫຼີ ມີໄປ ປົກກະຕິໄປຄືແຕ່ເກົ່າຫັ້ນແຫຼະ ດີແຫຼະ. ບັດນີ້ລະເຮົາເມືອ ເມືອນີ້ ໂອ້ ເຫັນແລ້ວຝົນຕົກ ຫ້າມພົດແລ້ວ ສົ່ງເສື້ອໂພມພອກ ປຽກ ກໍເມຍບໍ່ໄດ້ໄວເລີຍແຫຼະບັດນີ້. ເຮົາຄິດວ່າຢາກມານະ ຟ້າວ ຟ້າວມາວ່າຊັ້ນຊະ. ບໍ່ຄິດວ່າເມຍບໍ່ມາເລີຍ ເຮົາຄິດວ່າໄປແລ້ວຈະມາ ເລີຍມາໝົດເລີຍ ໂພມພອກໝົດເລີຍ ເຄື່ອງໝອນປູໝອນໝົດ ອາຈານຊື້ໃຫ້ ອາຈານລາວຊື້ໃຫ້ໝົດເລີຍ ໂພມບ່ອນນອນໝົດເລີຍ. ເຮົາກໍຄິດຢາກໄຫ້ແດ່ ຄັນບໍ່ມີພໍ່ບໍ່ມີແມ່ ບໍ່ມີອ້າຍນ້ອງ ເຮົາຢາກໄຫ້ແຫຼະຜູ້ດຽວ. ເມຍເຮັດອັນນີ້ຕາຍເລີຍ ເຮົາທຸກຍາກແລ້ວ ເຮົາຄິດຍັງພໍ່ຍັງແມ່ຍັງອ້າຍນ້ອງ ຢ່າແຫຼະ ເຮົາກໍຍັງນອນຢູ່ ໝົດປຽກເລີຍ ບ່ອນນອນ ບ່ອນເຮົານອນ ບ່ອນໝອນໝົດເລີຍ ຂອງປູຂອງປອກໝົດ. ເຮົາຄິດ ໂອ້ ເມຍເຮັດອັນນີ້ ເຮົາກໍ ທັງໆທີ່ອ້າຍນີ້ກໍບໍ່ໄດ້ເຮັດຫຍັງຜິດ ບໍ່ໄດ້ເຮັດຫຍັງຜິດ ບໍ່ໄດ້ອອກລອກນູລອກທາງ ບໍ່. ມີແຕ່ເຮັດປູກກ້ວຍຢ່າງດຽວແຫຼະ. ເຫັນ ເຫັນເນາະ ເຫັນ. ແມ່ນ ດີເມື່ອເມຍມັນ ເມຍເຮົາເມືອນີ້ເຮົາເຮັດ ບາງຄົນວ່າ ໄທບ້ານວ່າ ໂອ້ ເຈົ້າເມຍເມືອເຮືອນຫຼັງຍັງເຮັດວຽກເນາະ. ເພາະເຮົາເຮັດແລ້ວ ເຮົາບໍ່ໄດ້ຄິດເປັນເລື່ອງ ເຮົາກໍເຮັດໄປແລ້ວ ບໍ່ເຮັດ ໃຜຈະເຮັດນຳເຈົ້ານະ. ເຮົາກໍເຮັດຫ້າມື້ປູກໝາກກ້ວຍ ເຮົາກໍແລ້ວວານນີ້ມື້ນີ້ ຕອນນີ້ຍັງໄປຢູ່ ຈົນແມ່ດອກແຄວ່າ ໂອ້ ພັກຜ່ອນກ່ອນນາເຈົ້ານະ ມັນແດດ ລາວກໍເຮັດສວນ ລາວກໍເຮັດເຮືອນສາວດອກແຄ ລາວວ່າ ໂດຍ ພັກກ່ອນ ເມຍເມືອເຮົາກໍມາຫຼິ້ນເນາະ ເທີນເຮັດແລ້ວວ່ານ້ອງເຂີຍເຮົາເຮັດປູກກ້ວຍນຳເຂົາ ມາປູກກ້ວຍແລ້ວ ວ່າພັກເຊົາກ່ອນເນາະ ເມຍເມືອເຮົາກໍພັກຜ່ອນເນາະ ຢ່າແລ້ວ ເມຍເມືອ ມື້ໃດເຮົາ ລາວບອກເຮົາກໍໄປເອົາ ແລ້ວລາວບໍ່ໄດ້ໄປບອກ ເຮົາມາເອົາແລ້ວ ເຮົາແລ້ວເຮັດວຽກກ່ອນ ວ່າມື້ຜູ້ດຽວນະ. ໂດຍ. ເມຍກໍຮູ້ດອກເຮົາເຮັດນະ ແມ່ນເມຍບໍ່ຮູ້ດອກ ມື້ທີ່ລົງມືປູກກ້ວຍ. ແມ່ນ ອັນນີ້ແລ້ວ ແລ້ວປະມານໄດ້ສາມສີ່ໜໍ່ຍັງບໍ່ພໍ ເຮົາກໍປະເລີຍເປັນໄຂ້ນີ້ ແລ້ວປະບັດນີ້ ພໍ່ເຖົ້າເຮົາມາແລ້ວວານນີ້ ພໍ່ເຖົ້ານະມາຫາ ແມ່ນ ມາ ເຮົາໄປເອົາແລ້ວນີ້ ຄັ້ງທີສອງແລ້ວນີ້. ແລ້ວມາແລ້ວເພິ່ນວ່າແນວໃດບາດ? ເພິ່ນວ່ານີ້ ເຮົາກຳລັງກິນເຂົ້າຢູ່ນີ້ ໂດຍ ພໍດີລາວມາ ລາວໄປບອກພໍ່ແສງ ໂອ້ຍ ໃຫ້ພໍ່ບັກໄກ່ໄປເອົາລູກເມຍລາວ ແຕ່ເຮົາບໍ່ຈັກເລື່ອງຫຼາຍແລ້ວ ເຮົາໄປເວົ້າຢູ່ພຸ້ນ ພໍ່ເຖົ້າກໍເວົ້າດີຢູ່. ເຮົາເວົ້າວ່າ ບໍ່ຍາກພໍ່ເອີຍ ເຮົາເວົ້າວ່າ ລະບໍ່ບອກພໍ່ແສງ ອ້າຍນ້ອງເຮົາ ນຳເຮົານະ ຮູ້ຈັກດອກ ເຮົາຈະໄປເອົາດອກມື້ອື່ນ ແລ້ວຂຸດໜໍ່ກ້ວຍນະ. ໂດຍ. ຈະເຮົາໄປເອົາແລ້ວຕອນແລງເນາະ ເຮົາໄດ້ໄປເອົາໄດ້ມື້ອື່ນ ຕອນແລງໄປເລີຍ ດຽວໄປເຊົ້ານີ້ ພໍ່ເຖົ້າເຮົາມາຕອນແລງນີ້ ເຮົາໄປແລ້ວ ນຳໄປແລ້ວເມຍເດ້. ແລ້ວພໍ່ເຖົ້າບໍ່ໄດ້ບອກ ເຮົາບອກແລ້ວ ເຮົາໄປເອົາດອກ ໄປເອົາລູກເມຍຕ້ອງຢູ່ນຳກັນ. ມື້ວານນີ້ໄປ ມື້ວານນີ້ຕອນແລງນະ ໄປຢູ່ບໍ່ມື້ວານນີ້? ມື້ວານນີ້ເຮົາ ມື້ວານນີ້ແຫຼະເຮົາໄປ ຕອນແລງມື້ວານນີ້. ແມ່ນ. ຕອນພໍ່ເຖົ້ານະມາຕອນເຊົ້າ. ແມ່ນ ເຮົາໄປເອົາຕອນແລງ. ແລ້ວບັດນີ້ແຫຼະ ພໍໄປຮອດປຶບ ເມຍວ່າແນວໃດບາດນີ້? ເມຍວ່າບໍ່ເມືອ. ຢືນຢັນຄຳເກົ່າ ບໍ່ເມືອ. ບໍ່ເມືອ ເອົາຢ່າງດຽວບໍ່ເມືອ. ເຮົາວ່າ ໂອ້ ເຮົາກໍເວົ້າຢູ່ເຮືອນຊະ ເຮົາວ່າບໍ່ແມ່ນເຮົາຜູ້ດຽວ ເຮົາໄປຜິດແນວໃດກໍຢູ່ເຮືອນພໍ່ເຮືອນແມ່ເຮົາ. ລະໄປເວົ້າຢູ່ເຮືອນພໍ່ແມ່ເຈົ້າກໍເຂົາເວົ້າບໍ່ໄດ້ດອກ. ເຂົາບໍ່ໄດ້ຊ່ອຍເຮົາ ແລະຢູ່ເຮືອນເຮົາກໍເຂົາບໍ່ໄດ້ຟ້ອງນັ້ນຟ້ອງນີ້ດີບໍ່ດີດອກ. ໂອ້ ລະເວົ້າແນວໃດກໍບໍ່ເມືອ. ເຮົາວ່າ ໂອ້ ກໍຄ່ຳແລ້ວນີ້ ຕອນແລງອີກເຮົາໄປ ຄ່ຳເຮົາກໍຢ້ານອີ່ຫຼີ ໂອ້ 4 ໂມງເຮົາກໍເມືອແລ້ວ ບໍ່ຢາກຖ້າແລ້ວເມຍ. ລະຖ້າກັບເມຍ ເຮົາຄິດວ່າໃນໃຈເຮົາ ເມຍບໍ່ເມືອນຳແຫຼະ ເຮົາເບິ່ງໃນສາຍຕາເມຍເຮົາລະ ບໍ່ເມືອນຳກັນດອກ. ແລ້ວນີ້ລູກເຂີຍຢູ່ນຳເຮົາ ຈັບລົດແລ້ວ ຈັບແອວແລ້ວ ຈະເມືອນຳພໍ່ນະ. ລູກ ແມ່ນ ບັກຫຼ້າເພິ່ນນະ. ແມ່ນ ເນາະ ແລ້ວຂ້ອຍໃຫ້ 10 ພັນ 20 ພັນ ໃຫ້ຊື້ຂະໜົມ. ຢູ່ພຸ້ນມັນບໍ່ມີ ຖ້າມີເງິນກໍຈະຊື້ຢູ່ໃສ? ຕອນນີ້ໃຫ້ລູກຊື້ຂະໜົມກິນ ເຮົາເມືອແລ້ວ ແຂນໃຫຍ່ ແຂນໃຫຍ່ຊ່ຳນີ້ ລູກເມືອນຳເຮົາ. ລູກນ້ອຍເຮົາຢ້ານລາວແອວກິນນົມ ເຮົາກໍເມືອບໍ່ຖ້າແຫຼະ ກະທັ່ງດຽວນີ້ເລີຍລະ. ເນາະ ພີ່ນ້ອງເອີຍ ທາງນີ້ ຈົນໄດ້ໄປຕາມມື້ວານນີ້ ຫຼັງຈາກທີ່ພໍ່ເຖົ້າມາຕອນເຊົ້າເນາະ ມາຮອດເຮືອນນີ້. ແມ່ນ. ບອກໄປຕາມເລີຍ. ໄປຕາມເລີຍຕອນແລງວານນີ້ ແລ້ວໄປອີກເຊົ້ານີ້ ເຮົາໄປອີກ ມື້ເຊົ້ານີ້. ໄປອີກ ໄປອີກເດ້. ບໍ່ ໄປອີກ. ແມ່ເຮົາວ່າລະດີບໍ່ດີລະໄປເອົາອີກ. ເຮົາເບິ່ງໃຈຄວາມເມຍມັນຈະເວົ້າແບບໃດ. ເພື່ອວ່າເມຍໃຈອ່ອນ. ເຮົາເຮັດໃຫ້ດີນະ ກໍດີອີ່ຫຼີລະໄປເອົາອີກ. ວານນີ້ເຮົາໄປ ເຮົາໃຈຮ້າຍກັນຍັງເອົາໃຈພໍ່ກັບແມ່ແນວວ່າໄປເອົາອີກລູກເອີຍ. ໄປຕາມອີກກ່ອນ. ໄປຕາມອີກຄັ້ງທີສາມອີກເດ້ ໄປຕາມເດ້. ມາມື້ເຊົ້ານີ້ໄປອີກ. ໂອ້ ມາມື້ວານນີ້ຕອນແລງນະ ຕອນເຊົ້າເຮົາໄປອີກ. ເຮົາມາແຕ່ພຸ້ນແຫຼະ ໄປກັບອາຈອນນີ້ນະ ອ້າຍນ້ອງ ເຮົາພາອ້າຍນ້ອງອີກໄປ ຢ້ານເຮົາຜິດຄວາມໄປນະ. ອ້າຍນ້ອງ ອ້າຍນ້ອງອີກໄປເອົານະ. ໂອ້ ກັບເຮົາ ຢ້ານເຮົາເວົ້າວ່າສໍ້ກັນນຳເຂົາ ຜິດກັນນະ ຢ້ານຂີ້ລົບຄວາມນະ. ຍາດຕິພີ່ນ້ອງໄປນຳກັນມື້ເຊົ້າ. ແມ່ນ ໃຫ້ລາວຟັງ ຫຼືເຮົາເວົ້າດີຫຼືບໍ່ດີ ຢ້ານສໍ້ກັນກັບເມຍນະ. ໂດຍ. ກໍຍັງລາວບໍ່ຢາກມາ. ໂອ້ຍ ເຮົາຈົນຍອມເລີຍ. ບໍ່ຈັກຄວາມຊິເຮັດບາດນີ້ ຈັກຈະເຮັດແນວໃດ ນີ້ແຕ່ຖາມພໍ່ກັບແມ່ໃຫ້ລາວຊ່ອຍ ຈະໄປແບບໃດແບບໃດ. ແລ້ວບອກຢູ່ ຂຶ້ນໄປມື້ໃດດຽວໂທບອກອ້າຍເດີ ໃຫ້ບອກສາວດອກແຄ ຂີ່ລົດຈັກມັນບໍ່ໄດ້ດອກ ລາວວ່າ ລາວຊິຊ່ອຍຢູ່. ບ້ານໃດກໍ? ບ້ານຕານາງ. ອໍ ເຂົ້າໄປໃນພຸ້ນບໍ່? ແມ່ນ. ບ້ານສະດຶງນີ້ກໍຮອດ. ລາວວ່າ ລາວວ່າ ເຈົ້າຈະຖືອ້າຍນ້ອງກັນເອີຍ ເຈົ້າເວົ້າມັນງ່າຍບໍ່? ເຮົາວ່າ ເຈົ້າເວົ້າຖືມັນງ່າຍຢູ່ ບ່ອນມັນໃກ້ໆກໍໄດ້ ພຸ້ນຈັກຫຼັກ ເຈົ້າເວົ້າມັນ 15 ຫຼັກ 16 ຫຼັກ ທາງມັນຍາກລູກ. ຂຶ້ນເຂົາລົງຫ້ວຍເນາະ. ໜຶ່ງສອງມາລະມັນລະໝອກອີກ. ເຈົ້າກໍເຫັນຢູ່ ເຮົາທຸກເຮົາຍາກ ວ່າຢູ່ນຳກັນຈັກປີແລ້ວ ເຮົາເວົ້ານຳຜູ້ ເຮົາເວົ້າຕົງໆເລີຍໄດ໋ ບັດນີ້ເຮົາຈະຮ້າຍເລີຍ. ຄັນວ່າເງິນເຈົ້າຍັງຢູ່ ຂາຍມັນຂາຍກ້ວຍ ເຈົ້າບໍ່ຢາກໄປ ເຈົ້າຢາກສໍ້ນຳເມຍນຳ ພໍ່ເຮົາ ເງິນມັນຍັງຢູ່ ເຈົ້າບໍ່ຢາກໄປ ຖືກນຳເມຍ ເຈົ້າກໍເຫັນເງິນຍັງ ກໍເຮົາບໍ່ຢາກໄປ ເຮົາບໍ່ດີ. ອັນນີ້ເຈົ້າກໍເຫັນເຮົາບໍ່ມີເດ້ ຈົນເຮົາໄປຕະຫຼອດນີ້ ໄປເອົານີ້. ແຕ່ເຮົາໄປບໍ່ແມ່ນເວົ້າດອກ ນ້ຳມັນນ້ຳມັນແດ່ ຄ່າກິນຄ່າຢູ່ແດ່ ໄປສາມສີ່ຄົນບໍ່ແມ່ນງ່າຍ ເຮົາເວົ້ານຳເມຍ ເຮົາເວົ້າຕົງໆໂລດ ເຮົາຈະຮ້າຍໂລດ. ແມ່ນ ຖືກແລ້ວ ເມຍເຮົາບໍ່ປາກ ບັດນີ້ປົບ ໂອ້ ເຈົ້າເຮັດໃຫ້ລູກທຸກແລ້ວ ເວົ້າແມ່ນເຮົາໄດ້ ເນາະ. ໂອ້ ລູກຄິດຮອດພໍ່ ລູກເຮົາໄຫ້ຕະຫຼອດເລີຍ ຈັບເສື້ອຈັບລົດ ຈົນບໍ່ໃຫ້ເມືອ ກໍວ່າເມືອແລ້ວລູກເອີຍ ເຮົາຢ້ານ ຈັບບົດລົດ ຈັບຄໍລົດ ຈັບຕີນລົດບໍ່ໃຫ້ເມືອ. ລູກຈົນໄປກອດຕີນລົດໄວ້. ແມ່ນ ກອດຕີນລົດ ກອດແອວ ໄຫ້ ຂ້ອຍກໍໃຫ້ 10-20 ພັນ ບໍ່ໃຫ້ ເອົາເມືອປະ ບໍ່ໃຫ້ພໍ່ເມືອ. ແມ່ນ ແຕ່ມັນກໍ ບໍ່ ມັນຈະເມືອນຳເຮົານີ້ ແຕ່ຂ້ອຍບໍ່ໃຫ້ເມືອ ລູກນ້ອຍນະ ຢ້ານມັນຍາກ ຮອດຝົນມັນຍາກນະ. ບັດສົມມຸດວ່າເອົາມາແລ້ວ ບັດຢ້ານມັນໄຫ້ຢາກກິນນົມ ໂອ້ ກິນນົມມັນຍາກຕອນດຶກ ມັນລຳບາກເນາະ. ແມ່ນ ຄິດກາງເວັນລາວຢູ່ໄດ້ ກາງຄືນນີ້ລາວຫາແມ່ນັ້ນນະ ຄັນໃຫຍ່ມາລະ ຄະລະຢາກັນລະ ລູກເຮົາບໍ່ໄດ້ຢູ່ດອກນຳແມ່ນະ ມັນທຸກມັນຍາກ. ໂອ້ຍ ມັນຢູ່ນີ້ມັນເຄີຍລະ ທີມງານອ້າຍຢູ່ມານີ້ກິນຂະໜົມຂະໜອກເລີຍ ລາວເຄີຍເລີຍ ມາຕ້ອນ ຢູ່ພຸ້ນມັນບໍ່ມີກິນຫຍັງເລີຍ ບໍ່ມີ ລຳເທື່ອຫວຽດມາ ເຂົ້າຍາກເລີຍພີ່ນ້ອງ. ໂອ້ ຍາກອີ່ຫຼີ. ເຄີຍເຂົ້າຢູ່ ໃນ ເຮົາເວົ້ານຳເມຍເຮົາ ເຈົ້າບໍ່ຄິດບໍ່ ເຮົາຢູ່ຈັກແຕ່ໃດປີ ຄະລະໄດ້ບໍ່ໄດ້ເຈົ້າກໍເຫັນ ເຮົາເວົ້າ ເຈົ້າເຮັດອັນນີ້ມັນງ່າຍບໍ່ ພາອ້າຍນ້ອງເຮົາໄປ ເຮົາຄິດວ່າໃຫ້ອ້າຍນ້ອງຈະໄປດູ ແຕ່ເຮົາ ຍ້ອນເຮົາມັນຂາດເຂີນນີ້ ເຮົາເວົ້າ ເຈົ້າກໍຮູ້ຢູ່ ຄັນເຮົາໄດ້ ຄັນເຮົາບໍ່ຢາກໄປ ເຈົ້າກໍຮູ້ ເຮົາເວົ້າຕົງໆ ເຮົາເມຍເຮົາເຊົານີ້ ແລ້ວເພິ່ນກໍບໍ່ຕອບ ບໍ່ຕອບ ຢ່າງນີ້ ກໍບໍ່ໄດ້ຢ່າງນີ້ ຢູ່ແຖວຕາລາງເພາະ ເຮືອນພໍ່ເຖົ້າ ແຕ່ວ່າບໍ່ຕອບ ບໍ່ຕອບ ຟັງນັ້ນແຫຼະເນາະ. ແມ່ນ ບໍ່ງຶດ ແຕ່ວ່າຄືທາງອ້າຍນີ້ກະຄືວ່າບໍ່ໄດ້ເຮັດຫຍັງ ແບບບໍ່ໄດ້ແບບວ່າໄປຫຼິ້ນສາວບໍ່ ໄປອັນນັ້ນບໍ່ຫັ້ນນະ. ຖ້າຫາກວ່າໃນກໍລະນີແບບວ່າ ຖາມເບິ່ງພໍ່ກັບສາວດອກແຄກົງມີ ຖ້າວ່າໃນກໍລະນີແບບຄືອ້າຍໄປຫຼິ້ນສາວບໍ່ ອອກລູກດູນອກທາງ ຜິດໃຈລູກໃຈເມຍນັ້ນ ບໍ່ ຕອນນັ້ນນັ້ນແມ່ນຄວາມເກົ່າເນາະຕູເນາະ. ບໍ່ ແຕ່ວ່າທາງນີ້ ໄປຢູ່ ແບບເຮົາໄປຊ່ອຍວຽກຊ່ອຍງານໄທບ້ານນີ້ ແບບຜູ້ໜຶ່ງຊ່ອຍຜູ້ໜຶ່ງເຄີຍຊ່ອຍ ຊ່ອຍ ແຕ່ລາວບໍ່ຕິດອກ. ບໍ່ ມັນເປັນເລື່ອງທີ່ມັນບໍ່ແປກດອກ ແບບວ່າຊ່ອຍກັນ ແບບວ່າຕິເພິ່ນຕິໂຕຫັ້ນນະ ບາງເທື່ອເພິ່ນຫາເຮົາກໍໄປຈັ່ງຊີ້ນະ. ແບບວ່າຄັນເຮົາມີມື້ອື່ນມື້ຮືເຮົາຈະໄປນີ້ ເຮົາຈະຟັງພໍ່ແມ່ ພໍ່ແມ່ກັບອ້າຍນ້ອງເຮົາຈະສັ່ງສອນ ຈະໄປພໍ່ແມ່ເນາະ ເຮົາຈະໄປເຮືອນພໍ່ເຖົ້າ ເຮົາຮູ້ດອກເມຍເຮົາຈະຕອບຄວາມໃຫ້ເຮົາຟັງນະ ເຮົາມີຈະຟັງເຂົາເວົ້າເດ້. ຄັນເຮົາໄປ ເຮົາບໍ່ຮູ້ຈັກເລື່ອງເດ້. ໂດຍ ເນາະ ແມ່ນ ແມ່ນ ເພາະວ່າ ຮູ້ແລ້ວ ກໍມັນນະ ມີດອກ ເຂົາຍັງອອກດອກ ມັນໂດດເນາະ ຄືຈັ່ງວ່າຍາກແນວນີ້ເນາະ ບາດນີ້ພີ່ນ້ອງ ເພາະວ່າ ອັນໄປໂທ ຄືອັນປາຊ່ວຍເອົາ ປາລະຈັກ ໄປເປະ ກູເອົາ ແລ້ວກໍເອົານັ້ນໄປຕົງນັ້ນ. ໂດດລຳບາກກະແທ້ ຄຳວ່ານັ້ນນະ ໂດຍ ເພາະວ່າຄັນເວົ້າເຖິງທຸກເຖິງຍາກ ເຈົ້າຢູ່ນີ້ກໍເຈົ້າເຫັນແລ້ວ ແຕ່ຜ່ານມາຢູ່ນຳກັນ 4 ປີ 5 ປີນີ້ແຫຼະ ມີແຕ່ເຮັດຜູ້ດຽວນີ້ ລາວຢູ່ເຮືອນຕະຫຼອດ ແມວ ຢູ່ເຮືອນແນວນີ້ ຢູ່ລາວຈະເຮັດກໍບໍ່ມີໃຜເອົາລູກ ເຮົາກໍສູ້ເຮັດຜູ້ດຽວນີ້ແຫຼະ 5 ປີ 6 ປີນີ້ແຫຼະ ບາງເທື່ອກໍເມຍບໍ່ຢາກຢູ່ ທຸກຍາກບໍ່ ກໍເຮົາຈະ ຄັນໄປເຮົາຟັງດອກຄວາມລາວຕອບໃຫ້ນະ ເນາະ. ແມ່ນ ແມ່ນ ເຮົາຢູ່ຮູ້ດອກ ແຕ່ວ່າຢູ່ບໍ່ໄດ້ ແມ່ນ ຢູ່ເຫດຜົນແບບໃດແບບໃດ ຄັນແນວເຮົາຜິດແລ້ວເຮົາຈະຂອບແບບໃດແບບໃດ ຄັນແນວລາວບໍ່ຖືກແລ້ວ ດຽວບໍ່ພໍໃຈແລ້ວ ເຮົາຈະຮູ້ໂລດຄວາມລາວຈະຕອບນະ. ແມ່ນ ແມ່ນ ເຮົາຈະຟັງຄວາມເມຍເຮົາຈະຕອບນັ້ນແຫຼະ ຄັນເຮົາຈະໄປນະ ຢາກຮູ້ຄຳຕອບເມຍ. ແມ່ນ ຄວາມຕອບເມຍຢູ່ ເມືອແລ້ວເມືອເຫດຜົນຫຍັງ ວ່າເມຍນີ້ບໍ່ມັກໃນສ່ວນໃດ. ແມ່ນ ບໍ່ມັກທຸກຢ່າງເອີຍ ຫຼືບໍ່ມັກແບບໃດແບບໃດ ໃຫ້ເມຍເວົ້າມາເລີຍ ຖ້າຕິ ມີຈະຟັງ ຖ້າວ່າຕິເວົ້າດ້ວຍຄວາມທຸກຍາກນີ້ກໍຄືເຫັນຢູ່ເນາະ. ເຫັນແລ້ວ 4 ປີ 5 ປີແລ້ວຢູ່ນຳກັນນະ. ໂດດ ໂອ້ຍ ເຮົາມີແຕ່ເຮັດໝໍ້ ເຮັດປົກກະຕິ ຄືແຕ່ກີ້ແຕ່ເກົ່າ 3-4 ປີ ມີແຕ່ເຮັດສວນໃນຮ້ານ ບໍ່ຈັກເມຍເຍອະ ໄປບໍ່ຈັກ ເຮົາບໍ່ຈັກອີ່ຫຼີ ເປັນຮູ້ຈັກ ເຮົາບໍ່ຈັກໄປເຮືອນພໍ່ເຖົ້າດອກ ເຮົາເຮັດວຽກ ກໍມັນແຕ່ກີ້ ຕອນແຕ່ເຮັດດອງ ຕອນເຂົາເວົ້າລະ ເປັນເລື່ອງກໍຕ້ອງບອກພໍ່ແມ່ອ້າຍນ້ອງເດ້ ແນວລາວເມືອປະ ລາວກໍບໍ່ຮູ້ຫຍັງ ອ້າຍນ້ອງເຮົາ ພໍ່ແມ່ກໍບໍ່ຮູ້ຫຍັງ ກໍບໍ່ຮູ້ອີ່ຫຼີເດ້ ເນາະ. ກໍເຮົາກໍເຈົ້າຂອງກໍຍັງບໍ່ຮູ້ ຍັງເຮັດວຽກປົກກະຕິຢູ່ ຍັງຄືເກົ່າ. ແມ້ແຕ່ໂຕເຈົ້າເອງກໍຍັງບໍ່ຮູ້ຊ້ຳ ວ່າເມຍນີ້ຮ້າຍເຮົາຫຍັງ. ນັ້ນ ໂອ້ຍເນາະ ພີ່ນ້ອງເອີຍ ເບິ່ງຈົນເຮັດປະໂຫຍດຈົນປຸ້ມໝົດນີ້ ເຂົາເຮັດ ພີ່ນ້ອງເອີຍ ຂໍໂທດຫຼາຍໆ ໂອ້ຍ ຂໍ້ກະລຸຍເດ້ ອັນນັ້ນເຮົາຖາມເມຍເຮົາ ເຮົາວ່າ ເຈົ້າບໍ່ຄິດບໍ່? ບໍ່ໄດ້ສົງສານບໍ່? ຢູ່ນຳກັນຈັກໄດ້ປີລະ ຈົນເຮົາເຮັດນີ້ ໂອ້ຍ ລູກເຕົ້າກໍມີນຳກັນເນາະ ລູກເຕົ້າກໍຢູ່ນຳກັນແຫຼະ ສອງຄົນແຫຼະ ມີແຕ່ຟັງເບິ່ງມື້ອື່ນມື້ຮືນີ້ ຟັງເບິ່ງ ອ້າຍ ຟັງເບິ່ງ ເຮົາກໍໄດ້ສຸດຄວາມສາມາດເຮົາຫັ້ນແຫຼະ ແມ່ນ ຖ້າໃນເມື່ອເພິ່ນຈັ່ງໃດເພິ່ນຢືນຢັນບໍ່ກັບ ບໍ່ເອົາອີກແລ້ວນີ້ກໍເຮັດໄດ້ ມັນກໍ ແມ່ນ ສຸດແລ້ວແຕ່ເວນແຕ່ກຳແລ້ວບາດນີ້ ຄິດຊະວ່າເຮົາເຮັດບຸນມານຳກັນຊ່ຳນີ້ ແມ່ນ ເຮົາສອນນຳເມຍເຮົາ ເຊົ້ານີ້ເຮົາເວົ້າງ່າຍບໍ່ ໃຫ້ໄປ ໄປມັນສາມສີ່ຄົນມັນຍາກນະ ຄົນເຖົ້າແດ່ ອ້າຍນ້ອງເຂົາເຮັດວຽກສອງມາ ເຮົາແຈກຈ່າຍມັນ ແມ່ນໄປມັນ ໄປມັນສະບາຍ ໄປຊື່ໆນະ ເຈົ້າກໍເຫັນເຮົານະ ຄອບຄົວເຮົານະ ແມ່ນ ເຂົາມັນໄດ້ລະໄດ້ກໍ ເຂົາບໍ່ໄດ້ຊ່ອຍດອກເຮົານະ ຄືເຈັບໄຂ້ເຂົາຊ່ອຍ ເລື່ອງວຽກຕົວນີ້ ເຮົາໃຊ້ຂອງເຮົາເອງ ແຕ່ເຮົາບໍ່ມີນະ ເຮົາເວົ້າວ່າ ມັນສະບາຍ ໂອ້ ໄກໆ ມັນໄກດອກ ມັນຫຼັກໜຶ່ງສອງຫຼັກ ຕົວນີ້ຮອດພຸ້ນປະມານ 17 18 ຫຼັກ ໄປງ່າຍໄຄຢູ່ເນາະ ທາງມັນຍາກອີກ ແມ່ນ ຄືໄປມັນໄປບຸດດຽວເຮົາຈະມາ ເປັນມື້ພຸ້ນ ໄປແຕ່ເຊົ້າພຸ້ນ ຕອນແລງພຸ້ນຍັງແລ້ວວຽກນະ ແລ້ວເຮົາຈະຈ່າຍກິນນ້ຳກິນໃນ ຄືເຂົາບໍ່ວ່າດອກຫັ້ນ ເຮົາກໍຄິດໃນໃຈນ້ອງອ້າຍນີ້ນະ ເຮົາຄິດ ແມ່ນ ແຕ່ເມຍເຮົາບໍ່ເຂົ້າໃຈວ່າ ໂອ້ ໄປມັນງ່າຍດອກ ພາອ້າຍນ້ອງເຮົາໄປ ອຸທຸກລູກນ້ອງເຮົາ ໝົດມື້ໝົດເວັນນີ້ ເພິ່ນກໍຢາກເຂົ້າຢາກນ້ຳເນາະ ແມ່ນ ແມ່ນ ແຕ່ເຮົາ ເມຍບໍ່ໄດ້ເຂົ້າໃຈ ເຮົາເວົ້າ ເຈົ້າບໍ່ໄດ້ເຂົ້າໃຈບໍ່ ພາອ້າຍນ້ອງຈະໄປບໍ່ ມັນງ່າຍເດີ ໄປແນວນັ້ນມັນງ່າຍ ແຕ່ເຮົານີ້ມັນຍາກ ໄປພາເຂົາໄປ ລຳຜູ້ເຮົາຮັບພາລະນີ້ເນາະ ແມ່ນ ຄ່າລະມັນລະໝອກຈາຈ່າຍອີກ ອ້າວ ແຕ່ເຮົາບໍ່ມີ ເຮົາວ່າເມຍ ຄັນເຮົາມີ ເຮົາບໍ່ຍາກດອກ ເຮົາເວົ້າ ເຮົາຈະຟັງຊຸມເຈົ້າຕອບນີ້ນະ ເມຍຈະຕອບແບບໃດແບບໃດເຮົານີ້ ຢາກຟັງແຕ່ຄຳຕອບເມຍເທົ່ານັ້ນ ແມ່ນ ເຫດຜົນແບບໃດແບບໃດ ຢາກຟັງເຫດຜົນ ແມ່ນ ຖ້າວ່າໄດ້ຟັງຄຳຕອບ ແມ່ນ ເຫດຜົນຂອງເມຍລະຊິໄດ້ຮູ້ລະ ແມ່ນ ຮູ້ລະ ຄັນຖືກເຮົາຄອບດອກ ຄອບເມຍເຮົາ ເຮົາຄອບ ຄັນບໍ່ຖືກລະເຮົາບໍ່ໄດ້ຄອບລະ ແນວເຮົາບໍ່ໄດ້ຜິດ ແມ່ນ ເອົາ ອົດເອົາເດີ ໂດຍ ຂອບໃຈ ຂອບໃຈ ໃຈເຢັນ ໃຈເຢັນ ນັ້ນໃຫ້ເມຍ ໂອ້ ບໍ່ງ່າຍບໍ່ ພາໄປ ພາໄປ ໂອ້ຍ ແມ່ນບໍ່ ບ້ານໜອງແດງນີ້ ສະກີນີ້ ແມ່ນ ເຂົາອັນນີ້ມັນໄກຢູ່ ບຸດດຽວ ເຂົາຫິວເຂົ້າຫິວນ້ຳກໍເຂົາມາຊື້ ມັນງ່າຍ ຊອກມາ ຫິວເຂົ້າຫິວນ້ຳເຂົາກໍກັບມາເຮືອນເຂົາເອງ ອັນນີ້ພຸ້ນ ບ້ານຕານາງຈຶ່ງກັບບໍ່ແຫ້ງເລີຍບັດນີ້ນະ ເຄີຍ ເຮົາເຫັນ ເຮົາເຫັນ ເຄີຍເຂົ້າຢູ່ ໄປຊື້ຂອງກິນກໍມັນຍາກອີກບັດນີ້ ໃນຜູ້ໃດພີ່ນ້ອງ ໂອ້ ລຳບາກຢູ່ ຂອງກິນກໍມັນບໍ່ມີ ໂດຍ ໂດຍ ເຮົາເວົ້າເມຍ ໂອ້ ເຈົ້າເວົ້າງ່າຍອີ່ຫຼີບໍ່ ມາ ມານະ ເຮົານີ້ມັນທຸກໃນໃຈເຮົານະ ເຮົາບໍ່ໃຫ້ມັນກໍບໍ່ໄດ້ເນາະ ໂອ້ ໃຫ້ອີ່ຫຼີ ເຮົາໃຫ້ອີ່ຫຼີບັດນີ້ ແມ່ນ ລະເຊົ້ານີ້ ເອົາ ຂອບໃຈຫຼາຍໆ ຂອບໃຈ ສູ້ໆເດີ ເດີ ຂອບໃຈ ຂອບໃຈ ສູ້ໆເນາະ ນັ້ນແຫຼະ ເຮົາແຫຼະທຸກຍາກ ໂດຍ ອົດເອົາ ເມຍບໍ່ຄິດນຳ ຊິໄດ້ດອກຄຳຕອບຫັ້ນນະ ເນາະ ດຽວຟັງເບິ່ງນຳກັນພີ່ນ້ອງເອີຍ ເປັນກຳລັງແຮງໃຈໃຫ້ຫັ້ນແຫຼະເນາະ ແມ່ນ ບໍ່ຖືກໃຜກໍບໍ່ຮູ້ຄືເວົ້າຫັ້ນແຫຼະ ຂອງແນວນີ້ເນາະ ເພາະວ່າເຮົາກໍບໍ່ຈັກ ຜູ້ຜົວກໍບໍ່ຮູ້ ຂ້ອຍຊິວ່າມັນ ໂອ້ຍ ພີ່ນ້ອງເອີຍ ພີ່ນ້ອງເອີຍ ບ່າວຕູນກໍຂໍໂທດຂໍອະໄພນຳຫຼາຍໆ ຖ້າຫາກວ່າເນາະ ຄຳເວົ້າຄຳຈາໃດມັນບໍ່ຈົບບໍ່ງາມ ບໍ່ຖືກບໍ່ຕ້ອງ ຖາມແລ້ວມັນບໍ່ຖືກບໍ່ຕ້ອງ ກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ ກະຟັງໄປນຳກັນເນາະ ເຮົາບໍ່ຮູ້ວ່າເພິ່ນຮ້າຍກັນແບບໃດ ແມ້ແຕ່ລາວເອງກໍວ່າບໍ່ຈັກວ່າຊັ້ນພີ່ນ້ອງເອີຍເນາະ ຕາຍດູໂຕນ ໂອ້ຍ ເຮັດເຮືອນເປັນຫຍັງແລ້ວຮຽບຮ້ອຍ ຜູ້ຈັ່ງວ່າ ມັນໄປປະກັນແນວນີ້ບາດນີ້ພີ່ນ້ອງ ເອົາ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ ສຳບາຍດີເດີ.